ຖືວ່າໄດ້ປະມານ 70-80% ແລ້ວ ຖືວ່າອຸ່ນໃຈແລ້ວ. ແຕ່ສິ່ງສຳຄັນກໍຄືຫຼາຍຄົນຍັງຂຽນຍັງບໍ່ຄ່ອຍລະອຽດປານໃດ ແລ້ວອາດຈະຂຽນມົ້ວໄປເລີຍຫັ້ນນະເນາະ, ຍັງເຫັນຫຼາຍຄົນຍັງບໍ່ປານໃດ. ສຳລັບມື້ນີ້ອາຈານຈະເຂົ້າກ່ຽວກັບການດຸ່ນດ່ຽງເນາະ, ເອົາຫົວຂໍ້ທີ່ສຳຄັນທີ່ອາຈານຂຽນມາແລ້ວຈະອະທິບາຍໃຫ້ເນາະ. ຄຳຖາມໂຈດລັກສະນະແບບນີ້ ລັກສະນະໂຈດແບບນີ້ນະ ມັນບໍ່ໄດ້ຍາກເລີຍ, ແຕ່ເຮົານະບໍ່ໄດ້ ຍ້ອນເຮົາບໍ່ເຄີຍແກ້ມາກ່ອນ. ແຕ່ຜູ້ໃດຮຽນອາຈານມາກ່ອນໜ້ານີ້ນະ ໄດ້ເບິດແລ້ວສຳລັບນີ້ເນາະ. ດຽວນີ້ເພິ່ນວ່າປະຕິກິລິຍາທີ່ກຳນົດໃຫ້ຄືຕົວນີ້ເນາະ, ປະລິຍາຕົວນີ້ນະ ທີ່ເພິ່ນກຳນົດໃຫ້ ເຂົາເອີ້ນວ່າ ຖ້າເຫັນໂຈດລັກສະນະແບບນີ້, ລັກສະນະແບບນີ້ກໍຄືເພິ່ນໃຫ້ເປັນທາດຕັ້ງຕົ້ນ ສະຫຼາຍຕົວໄດ້ຜະລິດຕະພັນ. ສົມຜົນນີ້ສັ່ງຊາແລ້ວຫຼືບໍ່? ພັດທະນາສັ່ງຊາແລ້ວບໍ່? ໂດຍ. ໂດຍ. ເກີດໃນລະບົບປິດ, ອາຈານບອກແລ້ວວ່າ ຖ້າໃນກໍລະນີເກີດການດຸ່ນດ່ຽງ ຕ້ອງເກີດຢູ່ໃນລະບົບປິດເທົ່ານັ້ນ, ລະບົບປິດເທົ່ານັ້ນນະ. ຖ້ານຳເອົາກາດຕົວນີ້ມາ ຈຳນວນໜຶ່ງ ເຮົາບໍ່ຮູ້ວ່າເທົ່າໃດ ໃສ່ລົງໄປພາຊະນະ 2 ເດຊິແມັດກ້ອນ ທີ່ພາວະດຸ່ນດ່ຽງພົບວ່າຄວາມເຂັ້ມຂຸ້ນຂອງກາດຕົວນີ້ເນາະ ເທົ່ານີ້ ເທົ່ານີ້. ບາດນີ້ເມື່ອຕື່ມຕົວນີ້ລົງໄປຈຳນວນໜຶ່ງ ເຮົາບໍ່ຮູ້ວ່າເທົ່າໃດ, ຈຳນວນໜຶ່ງນະບໍ່ຮູ້ວ່າເທົ່າໃດ, ພົບວ່າທີ່ພາວະດຸ່ນດ່ຽງໃໝ່ມີຄວາມເຂັ້ມຂຸ້ນຕົວນີ້ຢູ່ 18 ໂມນຕໍ່ເດຊິແມັດກ້ອນ. ເພິ່ນຖາມວ່າຄວາມເຂັ້ມຂຸ້ນຂອງ CO ນີ້ນະ ທີ່ພາວະດຸ່ນດ່ຽງໃໝ່ຈະເປັນຈັກເທົ່າຂອງພາວະດຸ່ນດ່ຽງເດີມ? ໃນນີ້ເພິ່ນໃຫ້ທີ່ພາວະດຸ່ນດ່ຽງໜຶ່ງ ກໍຄືມີຕົວນີ້ທີ່ເປັນທາດຕັ້ງຕົ້ນເທົ່ານີ້ແຫຼະ. ຖ້າຕື່ມລົງໄປເທົ່າໃດກໍບໍ່ຮູ້, ບັງເອີນເຮັດໃຫ້ການດຸ່ນດ່ຽງໃໝ່ທີ່ເກີດຂຶ້ນຫັ້ນນະ ມີ CO L2 18 ໂມນຕໍ່ເດຊິແມັດກ້ອນ. ຊັ້ນວິທີແກ້ຂອງເຮົາກໍຄືວາງເນາະ, ອັນນີ້ການແກ້ ອັນນີ້ອາຈານຂຽນແລ້ວອາຈານອະທິບາຍໃຫ້ຄືນຄືເກົ່າເນາະ. ວິທີແກ້ງ່າຍໆ ກໍຄືໃຫ້ວາງໃຫ້ທີ່ວ່າດຸ່ນດ່ຽງເດີມ ຜະລິດຕະພັນນີ້ເປັນ A. ອາຈານ ຖ້າຕົວຢ່າງໂຈດເຂົາເຈົ້າໃຫ້ເປັນ 2 ນີ້ ພວກນ້ອງກໍຕ້ອງລະວັງເນາະ. ບັງເອີນຕົວນີ້ເລກສຳປະສິດຂອງມັນໜຶ່ງຄືກັນເບິດ ແມ່ນບໍ່ພັດທະນາ? ແມ່ນນະ? ໂດຍ. ໜຶ່ງຄືກັນເບິດ. ຖ້າໜຶ່ງຄືກັນເບິດ ສະແດງວ່າໃນຕົວນີ້ສົມຜົນທີ່ເຂົາເຈົ້າໃຫ້ມາຄືຕົວນີ້ເນາະ. ອາຈານບອກວ່າຖ້າເຂົາເຈົ້າໃຫ້ດຸ່ນດ່ຽງມາ ສະແດງວາງໃຫ້ດຸ່ນດ່ຽງຂອງຜະລິດຕະພັນເປັນ A ເປັນອີກ ເປັນອີກໄດ້ບໍ່? ເປັນອີກໄດ້ບໍ່? ຮະ? ຮັລໂຫຼ ພັດທະນາ ເປັນອີກໄດ້ບໍ່? ໄດ້. ໄດ້ເນາະ, ວາງເປັນອີກໄດ້ ບໍ່ເປັນຫຍັງ. ແລະ ທີ່ນີ້ກໍຄືທີ່ດຸ່ນດ່ຽງເຮົາຂຽນເນາະ, ເພາະວ່າເພິ່ນວ່າທີ່ດຸ່ນດ່ຽງໜຶ່ງມີທາດຕັ້ງຕົ້ນຢູ່ 2 ໂມນຕໍ່ເດຊິແມັດກ້ອນ, ສະແດງວ່າເຮົາບໍ່ໄດ້ຂຽນເລີ່ມຕົ້ນປ່ຽນແປງ ແລະ ດຸ່ນດ່ຽງໃດເລີຍ. ຮັລໂຫຼ ຕຸລີ ສະບາຍດີຕຸລີ ຕຸລີ. ບາດນີ້ເຮົາຂຽນຄ່າ K ໂດຍ ເຮົາຂຽນຄ່າ K ກໍຄືອັນນີ້ຈະຕ້ອງຂຽນເປັນ K1 ນະ, K1 ເທົ່າກັບຜະລິດຕະພັນຫານທາດຕັ້ງຕົ້ນ ເຮົາຂຽນໄວ້. ບາດນີ້ກໍລະນີທີສອງ ເພິ່ນບອກວ່າການປ່ຽນດຸ່ນດ່ຽງໃໝ່ມີທາດຕັ້ງຕົ້ນ 18 ໂມນຕໍ່ເດຊິແມັດກ້ອນ ແມ່ນບໍ່ເກດ? ແມ່ນນະ? ໂດຍ. ໂດຍ. ດັ່ງນັ້ນເຮົາວາງໃຫ້ການດຸ່ນດ່ຽງຕົວທີສອງເປັນ B ເນາະ, ຜະລິດຕະພັນເປັນ B. ເປັນຫຍັງຄືເປັນ B? B ເພາະວ່າເລກສຳປະສິດຂອງມັນເປັນ 1 ຕໍ່ 1 ແມ່ນບໍ່ເກດ? ແມ່ນຕົວະ? ໂດຍ. ດັ່ງນັ້ນເຮົາກໍເອົາຜະລິດຕະພັນຫານທາດຕັ້ງຕົ້ນ, ດັ່ງນັ້ນເຮົາຈະໄດ້ K2. ດັ່ງນັ້ນ ເນື່ອງຈາກວ່າເພິ່ນວ່າອຸນຫະພູມບໍ່ປ່ຽນແປງ, ອຸນຫະພູມບໍ່ປ່ຽນແປງ, ດັ່ງນັ້ນ K1 ຕ້ອງເທົ່າກັບ K2 ແມ່ນບໍ່ມະລິ? ແມ່ນນະ? ໂດຍ. ຖ້າ K1 ເທົ່າ K2 ເຮົາກໍຂຽນຕົວນີ້. ພວກນ້ອງຫ້າມງົງເດີ ໂຈດລັກສະນະແບບນີ້ເນາະ. ໝາຍຄວາມວ່າພຽງແຕ່ອາຈານເອົາຕົວນີ້ນຳມາ, ອາຈານເອົາ B ກຳລັງສອງຍ້າຍມາ, ເອົາສອງຍ້າຍຂຶ້ນໄປຊື່ໆ ເຫັນບໍ່? ເນາະ. ໂອເຄບໍ່? ວິມາລາເຂົ້າໃຈຕິ? ໂດຍ. ມາຮອດຂັ້ນຕອນນີ້ ຖ້າເຫັນກຳລັງສອງຄືກັນ ອາຈານກໍໃສ່ຮາກຂັ້ນສອງ, ຮາກຂັ້ນສອງ, ແຕ່ເລກສອງນີ້ຫານໃຫ້ 18, ແຕ່ບັງເອີນ 2 ຫານ 18 ເຮົາຈະໄດ້ຂຽນເປັນຫຍັງ? ຮະ ພັດທະນາ, ສອງຄູນຫຍັງອອກສອງ? ຮະ? ຄູນໜຶ່ງ. ສອງຄູນໜຶ່ງອອກສອງ. ເນາະ. ບາດນີ້ເອົາສອງຄູນຫຍັງອອກ 18 ນະ? ຄູນເກົ້າ. ສອງຄູນເກົ້າ. ດັ່ງນັ້ນ ສອງກັບສອງຂັດກັນ, ສອງກັບສອງຂັດກັນ. ດັ່ງນັ້ນອາຈານຈຶ່ງໄດ້ຮາກຂັ້ນສອງຂອງໜຶ່ງສ່ວນເກົ້າອອກຢູ່ໜຶ່ງສ່ວນສາມເນາະ. ເຮົາຈະໄດ້ຢູ່ a ສ່ວນ b, a ສ່ວນ b ເຮົາໄດ້ a ສ່ວນ b ນີ້ນະ ເທົ່າກັບໜຶ່ງສ່ວນສາມ. ນະທີ່ນີ້ເພິ່ນຖາມວ່າດຸ່ນດ່ຽງໃໝ່ເປັນຈັກເທົ່າຂອງດຸ່ນດ່ຽງເດີມ? ນະທີ່ນີ້ດຸ່ນດ່ຽງໃໝ່ເຮົາວາງເປັນ b ດັ່ງນັ້ນ b ເທົ່າກັບສາມ, ສາມ a ກໍຄືສາມເທົ່າຂອງດຸ່ນດ່ຽງເດີມ. ທຸກຄົນເຂົ້າໃຈຢູ່ອາຈານເວົ້າ? ເປັນຫຍັງ b ຈຶ່ງເທົ່າກັບສາມ a? ເນື່ອງຈາກວ່າ b ນີ້ນະຕ້ອງຄູນໜຶ່ງແມ່ນບໍ່? ແມ່ນບໍ່ ຕຸລາວື? ເຫັນຕົວະ? ໂດຍ ແມ່ນ. b ຄູນໜຶ່ງ a ຄູນສາມ ເຮົາຈະໄດ້ b ເທົ່າກັບສາມ a. ງ່າຍບໍ່? ຮະ? ທຸກຄົນເຂົ້າໃຈຢູ່ບໍ່? ເກດ ປິນຄຳ ຮັດຈິນດາ. ໂດຍ ເຂົ້າໃຈ. ໂດຍ ມະລິເດ? ເມັງ ສຸນິວັນ ໄດ້ບໍ່ ສຸນິວັນ? ສຸນິວັນ? ໂດຍ ເຂົ້າໃຈຢູ່ອາຈານ. ໂດຍ ມິສເຕີທະວີສັກກັບສຸກເດ? ສຸກໄດ້ບໍ່ ສຸກ? ໂດຍ. ໂດຍ ທະວີສັກໄດ້ແມ່ນບໍ່? ໂດຍ ໂອເຄ ຕຸລາວືເດ? ຕຸລາ? ໂດຍ. ເຂົ້າໃຈເນາະ. ພັດທະນາ ວິມາລາ ໄດ້ແມ່ນບໍ່ຂໍ້ນີ້? ໂດຍ ໄດ້. ຖ້າເຫັນໂຈດແບບນີ້ ໂດຍ ຫ້າມ ສັງເກດດີໆເດີ ເພາະວ່າຖ້າໃນກໍລະນີທີ່ມີເລກສອງຢູ່ທາງໜ້າມີບັນຫານະ, ມີບັນຫາ ເຮົາຕ້ອງຍົກກຳລັງສອງແມ່ນບໍ່? ຖ້າຍົກກຳລັງສອງມັນເພີ່ມເປັນກຳລັງສາມ ແລ້ວວ່າວຸ່ນລະຊິນະ. ໂຈດອັນນີ້ມັນງ່າຍ, ອັນນີ້ມັນເຄີຍອອກແຂ່ງລະດັບຊາດມາແລ້ວແມ່ນບໍ່? ພັດທະນາ ຄຸ້ນໆບໍ່? ຄຸ້ນໆບໍ່? ແຕ່ໂຈດເພິ່ນໃຫ້ເປັນ AB ແມ່ນບໍ່ ພັດທະນາ? ໂດຍ ແມ່ນ. ໂດຍ ແກ້ຄືກັນເລີຍ, ແກ້ແບບດຽວກັນ. ອຸນຫະພູມບໍ່ປ່ຽນແປງ ເຮັດໃຫ້ K1 ເທົ່າກັບ K2. ໂອເຄ ຂໍ້ນີ້ມີໃຜຢາກຖາມບໍ່? ຖ້າບໍ່ມີໄປຕໍ່ເລີຍເນາະ, ໄປຕໍ່ເລີຍ. ອາຈານ. ໂດຍ. ໂຈດໂຕນີ້ບໍ່ໄດ້ຂຽນເລີ່ມຕົ້ນປ່ຽນແປງ. ບໍ່ ເພາະວ່າເພິ່ນບອກທີ່ພາວະດຸ່ນດ່ຽງແລ້ວເດ້ ດີທໍ່. ອໍ ໂດຍ ໂດຍ. ໂອເຄ ຕໍ່ໄປ ບາດນີ້ຂໍ້ຕໍ່ໄປ ຂໍ້ນີ້ລັກສະນະຄ້າຍກັນເລີຍແມ່ນບໍ່? ລັກສະນະຄ້າຍກັນເລີຍ, ແຕ່ລະຄົນສັງເກດເບິ່ງ. ນະ ທີນີ້ເຮົາສັງເກດ ຕຸລີສັງເກດເບິ່ງ ສົມຜົນຄືເກົ່າແມ່ນບໍ່ ຕຸລີ? ຕຸລີ ແມ່ນບໍ່ ຕຸລີ? ໂດຍ. ສົມຜົນຄືເກົ່າ. ເພິ່ນວ່າ ເມື່ອເຂົ້າສູ່ພາວະດຸ່ນດ່ຽງ ອາຈານ ແລ້ວອັນຄ່າບໍລິມາດບໍ່ໄດ້ໃຊ້ຫວາ ເມື່ອກີ້ນະ? ຫຼາຍຄົນບໍ່ຖາມ ບໍ່ໄດ້ໃຊ້ ເພາະວ່າເພິ່ນໃຫ້ຄວາມເຂັ້ມຂຸ້ນມາເປັນໂມນຕໍ່ເດຊີແມັດກ້ອນແລ້ວ ສະແດງວ່າບໍລິມາດເຂົາມາລັອກເຮົາຊື່ໆເນາະ, ລະວັງດ້ວຍ. ບາດນີ້ຂໍ້ນີ້ເພິ່ນວ່າ ຈາກປະຕິລິຍາທີ່ໃຫ້ຄືກັບຂໍ້ເທິງເລີຍ ເມື່ອເຂົ້າສູ່ພາວະດຸ່ນດ່ຽງ ຄວາມເຂັ້ມຂຸ້ນຂອງຕົວນີ້ ອັນນີ້ຄວາມເຂັ້ມຂຸ້ນທີ່ພາວະດຸ່ນດ່ຽງໜຶ່ງນະ ທີ່ພາວະດຸ່ນດ່ຽງໜຶ່ງ ເທົ່ານີ້. ຈາກນັ້ນລົບກວນດຸ່ນດ່ຽງຂອງລະບົບໂດຍການຕື່ມອັນຕົວນີ້ເນາະ ລົງໄປ ແຕ່ວ່າບໍ່ຮູ້ວ່າເທົ່າໃດເນາະ, ຕື່ມຕົວນີ້ລົງໄປ, ເຮົາຕື່ມຕົວນີ້ລົງໄປ ເຮັດໃຫ້ພາວະດຸ່ນດ່ຽງໃໝ່ເກີດຕົວນີ້ຢູ່ເທົ່ານີ້. ຄ້າຍຄືກັນເລີຍ. ຈາກຂໍ້ມູນດັ່ງກ່າວ ຄວາມເຂັ້ມຂຸ້ນ NaCO ນີ້ນະ ທີ່ວ່າດຸ່ນດ່ຽງໃໝ່ປຽບທຽບກັບດຸ່ນດ່ຽງເດີມເປັນເທົ່າໃດ? ກໍຄືເກົ່າເດ້. ໃຫ້ສົມຜົນມາ ວາງໃຫ້ດຸ່ນດ່ຽງເດີມ. ອັນນີ້ອາຈານແກ້ຫຍໍ້ເນາະ, ເຮົາຈະແກ້ແບບນີ້ກໍໄດ້ເດີ ພັດທະນາເດີ ພັດທະນາເດ້. ໂດຍ. ດຸ່ນດ່ຽງເດີມເທົ່ານີ້ ແຕ່ໃຫ້ຜະລິດຕະພັນຕ້ອງວາງຕ່າງກັນ ວິມາລາ. ເຂົ້າໃຈເນາະ ອາຈານເວົ້າເນາະ? ໃຫ້ທີ່ວ່າດຸ່ນດ່ຽງຂອງຜະລິດຕະພັນຕ່າງກັນ ກໍຄືວາງເປັນ x ຕົວນີ້ກໍເປັນ y. ອາຈານວາງເປັນຕົວອື່ນໄດ້ບໍ່? ໄດ້ຄືກັນ. ຫຼັງຈາກນັ້ນເຮົາກໍເອົາ K1 ເທົ່າກັບ K2 ເພາະວ່າອຸນຫະພູມບໍ່ປ່ຽນແປງ. ເຮົາຈັບມາເທົ່າກັນ, ຫຼັງຈາກນັ້ນກໍແກ້ເລີຍ. ໄດ້ຄືເກົ່າ, ເມື່ອກີ້ເປັນສາມແມ່ນບໍ່ ເມັງ? ແມ່ນນະ? ຕົວນີ້ຈະກາຍເປັນ 2x ສະແດງວ່າທີ່ພາວະດຸ່ນດ່ຽງໃໝ່ຈະມີຄວາມເຂັ້ມຂຸ້ນເປັນສອງເທົ່າຂອງຄວາມເຂັ້ມຂຸ້ນເດີມ ແມ່ນບໍ່? ແມ່ນບໍ່? ເດ້. ໂດຍ ແມ່ນ. ໂອເຄ ຂໍ້ນີ້ມີໃຜຢາກຖາມບໍ່? ມັນຄືກັນແມ່ນບໍ່? ຖ້າເຂົ້າໃຈແລ້ວກົດຍົກໂປ້ເລີຍ, ເຂົ້າໃຈແລ້ວກົດຍົກໂປ້ເລີຍ. ໂອເຄ ຖືວ່າຮູ້ເລື່ອງເນາະ ຫຼາຍຄົນໜ້າຈະໄດ້ຢູ່ເນາະ. ສຸນິວັນໄດ້ບໍ່? ສຸນິວັນກົດຍົກໂປ້ເລີຍ ຖ້າເຂົ້າໃຈ ຖ້າບໍ່ເຂົ້າໃຈເປີດໄມຖາມໄດ້. ໂອເຄ ຖືວ່ານາງຕຸລີກໍເຂົ້າໃຈບໍ່? ຕຸລີ. ໂດຍ ເຂົ້າໃຈ. ເຂົ້າໃຈ ອາຈານໃຫ້ວຽກບ້ານແກ້ໄດ້ນະ ມື້ໜຶ່ງ. ໂດຍ ບໍ່ ຈັກໜ້ອຍຕຸລີວ່າ ເອົ້າ ຄຳຖາມວຽກບ້ານກັບຄຳຖາມອາຈານສອນມັນຕ່າງກັນ ວ່າຊີ້ຊະ ແມ່ນບໍ່ຕຸລີ? ມັນຄົນລະອັນຊ້ຳ ກໍແກ້ບໍ່ໄດ້ລະ ວ່າຊັ້ນ ວ່າຫຍອກ. ໂອເຄ ສະບາຍດີທິບທິດາ ທິບ. ໂອເຄ ໂດຍ ຕໍ່ມາຄຳຖາມໂຕນີ້ແຫຼະ ຫຼາຍຄົນແກ້ບໍ່ໄດ້ ແຕ່ອາຈານເຊື່ອໄດ້ວ່າມີປະມານສອງຄົນທີ່ແກ້ໄດ້ຢູ່ໃນຫ້ອງ ທີ່ເຫຼືອແກ້ບໍ່ໄດ້. ອາຈານໃຫ້ຫຍັງແບບນີ້ເລີຍ ໃຫ້ແຕ່ລະຄົນສັງເກດ ອັນນີ້ເປັນໂຈດຢູ່ໃນປຶ້ມ 3,900 ຂໍ້ເນາະ. ຂໍ້ນີ້ອາຈານຄິດໄວ້ວ່າປີນີ້ບໍ່ແນ່ນອນເນາະ ຖ້າມັນອອກມາແລ້ວພວກຫຼານແກ້ບໍ່ໄດ້ນີ້ ອາຈານຊີຣຽສເລີຍໄດ໋ ວິມາລາ ໄດ້ຍິນບໍ່? ໂດຍ. ອາຈານຊີຣຽສເລີຍເນາະ. ຄຳຖາມໂຕນີ້ເປັນຄຳຖາມທີ່ໜ້າຮັກ. ເປັນຫຍັງຄືວ່າຊັ້ນ? ເພາະວ່າມັນຖັດຈາກກັບຄຳຖາມປີກາຍເນາະ. ກຳນົດໃຫ້ສົມຜົນໂຕນີ້ ເຂົາເຈົ້າໃຫ້ສົມຜົນໂຕນີ້ມາ ອັນນີ້ສົມຜົນການດຸ່ນດ່ຽງນະ ແຕ່ເພິ່ນບໍ່ໄດ້ໃຫ້ພາວະຫຍັງມາ ແມ່ນໃຊ້ທັງໝົດເລີຍ. ຈາກການທົດລອງໄດ້ຂໍ້ມູນຄວາມເຂັ້ມຂຸ້ນເລີ່ມຕົ້ນ ແລະ ຄວາມເຂັ້ມຂຸ້ນທີ່ວ່າດຸ່ນດ່ຽງຂອງທາດຕ່າງໆ ໃນປະລິຍາດັ່ງນີ້ ກໍຄືການທົດລອງໜຶ່ງກັບສອງ. ໃນນີ້ເພິ່ນໃຫ້ໂຕນີ້ເລີຍ ສະແດງວ່າມີຢູ່ສອງການຂຽນ. ໃຫ້ແຕ່ລະຄົນສັງເກດວ່າ ອັນນີ້ A ເປັນທາດຕັ້ງຕົ້ນນະ A ເປັນທາດຕັ້ງຕົ້ນ B ກໍທາດຕັ້ງຕົ້ນ C ເປັນຜະລິດຕະພັນ. ອັນນີ້ແມ່ນຂໍ້ມູນຂອງຄວາມເຂັ້ມຂຸ້ນເລີ່ມຕົ້ນ ສົ່ງຜົນເຮັດໃຫ້ທາດ C ເປັນຜະລິດຕະພັນຕ້ອງເປັນສູນ ເພາະເພິ່ນບໍ່ໄດ້ໃຫ້ຫຍັງມາ. ແມ່ນບໍ່ ຮາດຈິນດາ? ແມ່ນຕົວະ? ແມ່ນອາຈານ. ບາດນີ້ຢ່າລືມອ່ານຫົວຂໍ້ນະ ທຸກຄົນຢ່າລືມອ່ານຫົວຂໍ້ນະ. ຫົວຂໍ້ບາດນີ້ເພິ່ນວ່າ ຄວາມເຂັ້ມຂຸ້ນທີ່ວັດດຸ່ນດ່ຽງຂອງ A ຄວາມເຂັ້ມຂຸ້ນທີ່ວັດດຸ່ນດ່ຽງຂອງ A ຄວາມເຂັ້ມຂຸ້ນທີ່ວັດດຸ່ນດ່ຽງຂອງ B ທີ່ເປັນທາດຕັ້ງຕົ້ນ ແລະ ຄວາມເຂັ້ມຂຸ້ນທີ່ພາວະດຸ່ນດ່ຽງຂອງ C. ແຕ່ບັງເອີນເພິ່ນໃຫ້ເປັນຕົວລັບ ເສັດຄັກເນາະ ຄືບົດອັດຕານັ້ນແຫຼະ ຂອງຂັ້ນນະຄອນຫຼວງແມ່ນບໍ່ ພັດທະນາ? ເພິ່ນໃຫ້ເປັນຫຍັງ? ເປັນ X ເປັນ Y ເປັນ Z ແມ່ນບໍ່? ແມ່ນນະ? ໂດຍ. ໂດຍ ອັນນັ້ນເພິ່ນມາລັອກເຮົາ ບໍ່ໄດ້ໃຊ້ເນາະ ຄືໂຕນີ້ກໍບໍ່ໄດ້ໃຊ້ເຊັ່ນດຽວກັນເດ້. ເພິ່ນວ່າທີ່ວັດດຸ່ນດ່ຽງນີ້ນະ ກໍຄືອັນນີ້ມັນເຊື່ອມໂຍງກັນ ເພາະວ່າຂໍ້ມູນ ອັນນີ້ເປັນຂໍ້ມູນການທົດລອງທີໜຶ່ງນະທຸກຄົນນະ. ການທົດລອງທີໜຶ່ງ ຂໍ້ມູນໂຕນີ້ມັນເຊື່ອມໂຍງກັນນະ ແຕ່ລະຄົນຫ້າມງົງໃນສຸກ ໝາຍຄວາມວ່າເລີ່ມຕົ້ນຂອງ A ນີ້ນະ ເລີ່ມຕົ້ນຂອງ A ເຂົ້າສູ່ວັດດຸ່ນດ່ຽງແລ້ວມີ A ຢູ່ນະ ໝາຍຄວາມວ່າມັນເຫຼືອຢູ່ສ່ຳນີ້ແມ່ນບໍ່ ວິມາລາ? ແມ່ນນະ? ໂດຍ. ມັນເຫຼືອສະແດງວ່າຢູ່ຂັ້ນປ່ຽນແປງ ຫຼືວ່າຂັ້ນດຸ່ນດ່ຽງ? ຂັ້ນປ່ຽນແປງ ຫຼືຂັ້ນດຸ່ນດ່ຽງ? ຕອບອາຈານກ່ອນ. ຮະ? ຕ້ອງແມ່ນຢູ່ຂັ້ນການດຸ່ນດ່ຽງເນາະ ແມ່ນບໍ່ ທິບທິດາ? ແມ່ນນະ? ໂດຍ ແມ່ນ. ໂດຍ ສະແດງວ່າມັນເລີ່ມຕົ້ນນີ້ນະ ເລີ່ມຕົ້ນໃຊ້ A ຢູ່ 0.04 ຕ້ອງການທົດລອງທີໜຶ່ງເທົ່ານັ້ນນະ ແລະ B ນີ້ເລີ່ມຕົ້ນຢູ່ 0.04 ແຕ່ບັງເອີນເຂົ້າສູ່ທີ່ພາວະດຸ່ນດ່ຽງແລ້ວ ເຮັດໃຫ້ A ເຫຼືອພຽງແຕ່ 0.02. ຖາມວ່າ A ໃຊ້ໄປເທົ່າໃດ? A ໃຊ້ໄປເທົ່າໃດ? 0.02. ໂອເຄ 0.02. B ໃຊ້ໄປເທົ່າໃດ? ເອົາ ຕອບ. 0.02. ເປັນຫຍັງເຮົາຈຶ່ງຮູ້ 0.02? ເລກສຳປະສິດທາງໜ້າມັນເປັນໜຶ່ງຄືກັນ. ໂອເຄ ແລ້ວ C ເກີດຂຶ້ນເທົ່າໃດ? 0.04. ເປັນຫຍັງຄື 0.04? ເພາະເລກສຳປະສິດເປັນສອງ. ສະແດງວ່າຫຼຸດລົງ 0.02 ມັນຈະເກີດຢູ່ 0.04. ຖ້າສົມມຸດອາຈານຖາມໂຕ M ກັບ N ນີ້ ຖາມວ່າ M ນີ້ມີຄ່າເທົ່າໃດ? ຕອບໄດ້ບໍ່? 0.02. 0.02 ແລ້ວ N ເດ? 0.04. ໂອເຄ ອັນນີ້ຮູ້ເລື່ອງເນາະ. ຍັງໃຜຍັງງົງ ຖາມໄດ້. ຍັງໃຜຍັງງົງ? ຍັງໃຜຍັງງົງ ຖາມເລີຍ ແລ້ວອາຈານອະທິບາຍຕໍ່. ຖ້າເຂົ້າໃຈແລ້ວກົດຍົກໂປ້. ຖ້າເຂົ້າໃຈແລ້ວກົດຍົກໂປ້ ຢືນຢັນ. ໂອເຄ ອາຈານຈະບໍ່ໃຫ້ແຕ່ລະຄົນອາຍເດີ ບໍ່ໃຫ້ວ່າ ເອ ສ່ຳນີ້ກູກໍບໍ່ໄດ້ ຢ້ານໝູ່ຫົວເລາະຫັ້ນນະ ຢ້ານໝູ່ຫົວເຍີ້ຍຫັ້ນນະ ບໍ່ແມ່ນແບບນັ້ນ. ຖ້າເຮົາບໍ່ເຂົ້າໃຈແມ່ນຖາມເນາະ. ໃນທີ່ນີ້ ເຮົາຮູ້ໄດ້ວ່າ m ກັບອັນນີ້ເທົ່າກັບ 0.04 ກັບ 0.02 ເພາະວ່າເຮົາມາສັງເກດຕົວນີ້ເລີຍ. ຕົວ mn ນີ້ເຂົາເຈົ້າເອົາມາລັອກເຮົາຊື່ໆນີ້ເດ້. ຕົວນີ້ເປັນຄ່າຂອງຫຍັງ? ຕົວນີ້ຈະຕ້ອງເປັນ ຄ່າຂອງ b ຕ້ອງແມ່ນ 0.02 ແມ່ນບໍ່? ແມ່ນບໍ່ ມະລິ? ຮາໂຫຼ. ໂດຍ. ໂດຍ b ຕົວ m ນີ້ຈະແມ່ນ 0.02 ເນາະ. ແລ້ວບາດນີ້ຄ່າຂອງຫຍັງ? ສົມມຸດວ່າເຂົາເຈົ້າຖາມຂອງ mn ຊີ້ນະ, ຖ້າໂຈດຖາມແບບນີ້ ສະແດງວ່າເຂົາເຈົ້າຊິມາລັອກຄວາມທີ່ຢ້ານເຮົາແບບວ່າ ທົດສອບເບິ່ງວ່າເຂົ້າໃຈຄືແນວໃດ ຕົວຢ່າງຫັ້ນນະເນາະ ແບບນີ້ເລີຍ. ແລະກະແກ້ຄືເກົ່າເນາະ. ອາຈານບອກວ່າການທົດລອງໜຶ່ງກັບສອງໃຊ້ສົມຜົນດຽວກັນ, ດັ່ງນັ້ນ ອຸນຫະພູມບໍ່ປ່ຽນແປງ, ດັ່ງນັ້ນສົມຜົນໜຶ່ງກັບສົມຜົນສອງຕ້ອງມີຄ່າເທົ່າກັນ ກໍຄືຄ່າ k ຕ້ອງເທົ່າກັນ. ນະ ທີນີ້ເຮົາໄປເບິ່ງການທົດລອງທີສອງເລີຍ. ການທົດລອງທີສອງໃນນີ້ອາຈານຖາມວ່າ ໃນນີ້ເນາະ ເຮົາສັງເກດໃນຈຸດນີ້ ແຕ່ລະຄົນສັງເກດເບິ່ງ. ອັນນີ້ການທົດລອງທີສອງເລີ່ມຕົ້ນດ້ວຍ a ຢູ່ 0.03 ທີ່ພາວະດຸ່ນດ່ຽງ ທີ່ພາວະດຸ່ນດ່ຽງເຮັດໃຫ້ a ເຫຼືອເທົ່າໃດ ພັດທະນາ? a ເຫຼືອເທົ່າໃດ? ພັດທະນາ a ເຫຼືອເທົ່າໃດ? ແບບໃດ? ໂຕ ສົມຜົນສອງບໍ? ໂດຍ. ມັນຕິດຄ່າ ແນວວ່າ ຕົວລັບນະ. ຕິດຄ່າຕົວລັບເປັນ x ເນາະ. ເວລານີ້ກໍແກ້ທຳມະດານີ້ແຫຼະ. ເຮົາຊອກຫາຄ່າຂອງຕົວນີ້. ບັນຫາກໍຄືອາຈານຢ້ານແຕ່ພວກນ້ອງໄປຂຽນເລກກຳລັງຜິດແຫຼະເນາະ ວິມາລາເນາະ ແມ່ນນະ? ໂດຍ. ຄິດກຳລັງຜິດແລ້ວຊີວິດນີ້ວ້າວຸ້ນເລີຍເນາະ ທະວີສັກເນາະ. ເຮົາໄດ້ k 1 ເທົ່າກັບ k 2 ອຸນຫະພູມບໍ່ປ່ຽນແປງ. ນະ ທີນີ້ອາຈານວາງເປັນ a ອາຈານ ນ້ອງວາງເປັນ x ໄດ້ບໍ່ ທີ່ວ່າດຸ່ນດ່ຽງເທົ່ານີ້ເນາະ? ອາຈານວາງຕົວນີ້ຄືເກົ່າເນາະ. ສະແດງວ່າຕົວນີ້ຈະຕ້ອງເປັນຄ່າຂອງຫຍັງຕົວນີ້? ພັດທະນາ ອັນນີ້ເປັນຄ່າຂອງຫຍັງ? ພັດທະນາ ຢູ່ໃນບລັອກຕາຕະລາງ ອັນນີ້ເປັນຄ່າຂອງຫຍັງ? ຫື? ຫຍັງວະ ບໍ່ຈື່ ດຸ່ນດ່ຽງ. ຄ່າຂອງ x ແມ່ນບໍ່? ແມ່ນຕົວະ? ໂດຍ. ໂດຍ. ແລະ ອັນນີ້ເປັນຄ່າຂອງຫຍັງນີ້? ເປັນຄ່າຂອງ ຄ່າຂອງຫຍັງ? ສຸກ ຄ່າຂອງຫຍັງ ສຸກ? ຄ່າຂອງ y. ໂອເຄ ຄ່າຂອງ y ແລະ ສ່ວນຕົວນີ້ເປັນຄ່າຂອງ z. ຄ່າຂອງ z ເນາະ. ຫ້າມງົງເດີ ເພາະວ່າຕາຕະລາງມື້ໜຶ່ງຊິງົງເນາະ. ຄ່າຂອງ z ນະ ທີນີ້ເຮົາກໍຂຽນຄ່າ k ແລະ ຜະລິດຕະພັນຫານ ຖ້າຕັ້ງຕົ້ນຂຶ້ນກຳລັງສຳປະສິດ. ນະ ທີນີ້ເຮົາຮູ້ວ່າ k 1 ເທົ່າ k 2 ມາຮອດຂັ້ນຕອນນີ້ເຮົາກໍຄູນ. ທີ່ຈິງໂຈດອັນນີ້ງາມນະ ໂຈດຕົວນີ້ງາມ. ເຮົາມາຄູນແລ້ວກໍກຳລັງສອງເນາະ. ມາຮອດນີ້ຄືອາຈານຄູນສີ່. ເປັນຫຍັງຄືອັນນີ້ຂຶ້ນກຳລັງສອງ ສອງກຳລັງສອງເປັນ 4a ກຳລັງສອງຄືເກົ່າແມ່ນບໍ່ ທິບທິດາ? ເດ. ມາຮອດຂັ້ນຕອນນີ້ ເຮົາກໍຂັດກັນ ຂັດສີ່ອອກໄປ ແຕ່ເຮົາຄູນເຂົ້າກ່ອນນະ. ນະ ທີນີ້ເຮົາຄູນເຂົ້າກ່ອນນະ. ເວລາເຮົາຄູນເຂົ້າ ໂຈດຕົວນີ້ໜ້າຮັກເລີຍ ມັນຂັດກັນໄດ້ເນາະ. ການຄູນ ບໍ່ວ່າພວກນ້ອງຊິຄູນບໍ່ໄດ້ ມື້ໜຶ່ງຕຸລີວ່າ ອາຈານ ຫຼານຄູນບໍ່ໄດ້ ແລ້ວວັບເລີຍເນາະ ຕຸລີເນາະ ແມ່ນບໍ່? ຕົວນີ້ກໍຄູນເປັນກ້ອນນະ ອັນນີ້ຄູນເປັນກ້ອນນະ ແລ້ວຕົວນີ້ກໍຄູນເຂົ້າໄປຫາຫຍັງ? ຄູນໄປຫາ a ແມ່ນບໍ່? ແມ່ນບໍ່ ທະວີສັກ? ບາດນັ້ນກໍເອົາຕົວນີ້ມາຄູນ ກໍຄືເອົາ a ນີ້ມາຄູນເນາະ ເອົາ a ມາຄູນຫຍັງ? ມາຄູນໃຫ້ 2 ຄູນ 10 ກຳລັງລົບ 2 ແລະ ເອົາ a ມາຄູນໃຫ້ a. ນະ ທີນີ້ເຮົາຈຶ່ງໄດ້ເປັນແບບນີ້ເນາະ. ເວລານີ້ກຳລັງສອງກັບກຳລັງສອງມັນຕ້ອງຫຍັງກັນທຸກຄົນ? ເດ ຟາກນີ້ A ຍ້າຍມາກໍຕ້ອງເປັນລົບ, ສະແດງວ່າບວກກັບລົບກາຍເປັນ ບວກກັບລົບກາຍເປັນຫຍັງຮະຈິນດາ? ເປັນຄູນຫວາ? ຮະ? ບວກກັບລົບກໍຂັດກັນ. ດັ່ງນັ້ນອາຈານແຍກຕົວນີ້ອອກມາ. ເປັນຫຍັງອາຈານແຍກຕົວນີ້ອອກມາ? ກໍຄືທີ່ມັນມີ A ຄືກັນ, ທີ່ມັນມີ A ຄືກັນມີຢູ່ສອງຕົວ, ທີ່ມັນ A ຄືກັນມີຢູ່ສອງຈຸດ ກໍຄືຈຸດນີ້ກັບຈຸດນີ້ ເຫັນນະ? ທິບ ແມ່ນຕົວະ? ດັ່ງນັ້ນອາຈານແຍກ A ອອກ ແຍກນີ້ເນາະ, ອາຈານແຍກ A ອອກມານຳ ແລ້ວກະແຍກ 10^-2 ອອກມາ ແລ້ວມັນກໍເລີຍເປັນແບບນີ້. ເວລານີ້ຕົວນີ້ຂັດກັນແລ້ວມັນເຫຼືອສູນ, ຕົວນີ້ລົບກັນກໍໄດ້ເທົ່ານີ້ເນາະ. -3 ກັບ -2 -3 -3 ກັບ -2 ເປັນ -5 ຄູນ 10^-2 A. ນະ ທີນີ້ມາຮອດຂັ້ນຕອນນີ້ກໍແກ້ທຳມະດາ ໂດຍການທີ່ເຮົາຖອນເອົາຕົວນີ້ມາເນາະ. ອາຈານຖອນຕົວນີ້ ອາຈານແກ້ລັດໜ້ອຍໜຶ່ງ. ໃນຄວາມເປັນຈິງມັນຊິເປັນແບບນີ້ແມ່ນບໍ່ ວິມະລາ? ລົບຫຍັງເກາະ? ລົບ ອາຈານຂຽນເປັນ -0.05 ໄດ້ບໍ່ ວິມະລາ? ໄດ້ບໍ່? ໂດຍ ໄດ້. ເທົ່າກັບ -0.0006 ໄດ້ບໍ່? ໄດ້. ຕົວນີ້ບວກກາຍເປັນລົບ, ລົບຫານລົບເປັນຫຍັງ? ຮະ? ລົບຫານລົບຈະເປັນຫຍັງ ພັດທະນາ? ພັດທະນາ ລົບຫານລົບເປັນຫຍັງ? ບວກ. ເອີ ເປັນບວກ. ບໍ່ນຶກວ່າເປັນໜອງບໍ່ໄດ້ເດ້ເນາະ. ເດ້ ກໍຄິດໄລ່ອອກມາ ເຮົາຈະໄດ້ A ຢູ່ ອາຈານສາມາດຂຽນເປັນ 6/5 ໄດ້ ຄູນ 10^-2 ເນາະ. ຫຼັງຈາກນັ້ນອາຈານກໍແກ້ອອກມາ 6 ຫານ 5 ໄດ້ 1.2 ຄູນ 10^-2. ອາຈານ ອັນນີ້ເປັນຄ່າຂອງ Z ໄດ້ບໍ່ທຸກຄົນ? ຕອບເປັນຄ່າຂອງ Z ເລີຍໄດ້ບໍ່? ຮັລໂຫຼ ໄດ້ຫຼືບໍ່ໄດ້? A ເປັນຄ່າຂອງ Z ເຮົາຕອບເປັນ Z ເລີຍໄດ້ບໍ່? ໄດ້ບໍ່? ບໍ່ໄດ້. ເປັນຫຍັງ? ເພາະວ່າ ອັນແມ່ນຫຍັງວະ ສົມຜົນມັນມີສອງອັນນະ. ເພາະວ່າຄ່າຂອງ Z ເປັນຄ່າທີ່ວ່າດຸ່ນດ່ຽງມັນມີ 2A ແມ່ນຕົວະ? ແມ່ນນະ? ດັ່ງນັ້ນເອົາ A ຄູນ 2 ກ່ອນ. ລະວັງດ້ວຍນະ ບາງຄົນແກ້ນີ້ ອາຈານໝັ້ນໃຈແລ້ວນະ ເຮົາໄດ້ 10 ໄດ້ 10 ແກ້ອອກມາ ເຫ້ຍ ແກ້ບໍ່ຖືກ. ແມ່ນບໍ່ ວິມະລາ? ໂດຍ ແມ່ນ. ແກ້ອອກມາສອງຢ່າງດີ. ປ້າ ອາຈານ ຫຼານໝັ້ນໃຈຢ່າງແນ່ນອນ. ລ່າສຸດແກ້ບໍ່ສຸດຊ້ຳ ລືມຄູນ 2. ໃນທີ່ນີ້ວ້າວຸ່ນເລີຍ ແມ່ນບໍ່ ທິບທິດາ? ເຂົ້າໃຈຢູ່ບໍ່? ທຸກຄົນເຂົ້າໃຈຢູ່ບໍ່ ຄຳຖາມຂໍ້ນີ້? ເກດ ປິ່ນຄຳ ໄດ້ບໍ່? ຕຸລີເດ? ຕຸລີ. ໂດຍ ອາຈານ ເຂົ້າໃຈຢູ່ອາຈານ. ຖ້າອາຈານຖາມວ່າຄ່າ x ມີຄ່າເທົ່າໃດ ຕອບໄດ້ບໍ່? ໄດ້ບໍ່? x ມີຄ່າເທົ່າໃດ ຕອບໄດ້ບໍ່? ຮັລໂຫຼ. ຕອບໄດ້. x ຄ່າເທົ່າໃດ ຕອບໄວ້. x ຕ້ອງມີຄ່າເທົ່າກັບ 0.03 ລົບຫຍັງ? ລົບໃຫ້ ສູນຈຸດຫຍັງ? ຮະ? ເຮົາຈະໄດ້ລົບຢູ່ສູນຈຸດຫຍັງ? ສູນຈຸດ ພັດທະນາ ລົບໃຫ້ສູນຈຸດຫຍັງ? ລົບໃຫ້ 0.024. ແມ່ນຊະບໍ່? 0.012 ຕິ. ພັດທະນາວ່າຈັ່ງໃດເຈົ້ານະ? ຮະ? ລອງລຽນໄປເບິ່ງ. ເອົ້າ ຄ່າຂອງນີ້ເດ້ ຄ່າຂອງ A ເທົ່ານີ້ມັນລົບ A ໃດ໋ ຖ້ານ້ອງເອົາ 0.24 ກໍແມ່ນຄູນ 2 ເຂົ້າແລ້ວ. ຄ່າຂອງ A. ດັ່ງນັ້ນອາຈານຈະໄດ້ຢູ່ເທົ່າໃດນີ້? ອາຈານຈະໄດ້ສູນຈຸດຫຍັງທຸກຄົນ? ຫື? ສູນຈຸດຫຍັງ? 0.03 ລົບໃຫ້ 0.012 ອອກເທົ່າໃດ? ຍ້າຍເອົານີ້ມາໜຶ່ງຕົວເນາະ. 0.018. ເຮົາຈະໄດ້ 0.018 ໂອເຄ. ສະແດງວ່າຄ່າຂອງ x ອອກຢູ່ 0.018 ແມ່ນບໍ່? ສຸນິວັນ ແມ່ນບໍ່? ແລ້ວຄ່າຂອງ y ເດ ເທົ່າເທົ່າໃດ? ຄ່າຂອງ y ຄ່າຂອງ y ກໍເອົາ 0.03 ຂໍອະໄພ 0.02 ລົບດ້ວຍ 0.018 ໜຶ່ງ ສອງ ອອກຢູ່ເທົ່າໃດ? ອອກຢູ່ສູນຈຸດຫຍັງ? ອອກຢູ່ສູນຈຸດ 0.008 08 ເຫັນບໍ່? ສະແດງວ່າ ເຂົ້າໃຈຢູ່ເນາະ? ຖ້າຖາມຫາຄ່າຂອງ x y ແລະ z ຕອບໄດ້. ໃຫ້ແຕ່ລະຄົນສັງເກດເບິ່ງ. ນາງເກດ ປິ່ນຄຳ ໄດ້ບໍ່ຕົວເກດ? ໂດຍອາຈານ ພໍເຂົ້າໃຈ. ແລ້ວທ້າວຕຸລາວືໄດ້ບໍ່ຕຸລາ? ດີທໍ້ເດ. ແປັບໜຶ່ງເດີ ອາຈານເປີດແອກ່ອນ. ໂອເຄ ທຸກຄົນເຂົ້າໃຈແລ້ວເນາະ? ທ້າວສຸກເດ ນາງຕຸລີເດ ທິບທິດາ ຮັດຈິນດາ ໄດ້ບໍ່? ເຂົ້າໃຈ. ໂດຍແສງ ມິສ ໂດຍແສງອາທິດໄດ້ບໍ່ແສງ? ໂດຍ ໄດ້ຈ້ະ. ໄດ້ແນ່ນະ. ໂດຍ ໄດ້ແນ່ນະ. ອັນນີ້ຫວານຈຽບ. ທີ່ຈິງຄຳຖາມງ່າຍແມ່ນບໍ່? ຄຳຖາມກໍບໍ່ທຳມະດາເດ້ ຄັນຖາມແບບນີ້ແມ່ນບໍ່ເມງ? ເມງ. ໂດຍ ແມ່ນ. ເພາະວ່າປົກກະຕິເຮົາເຫັນມີແຕ່ເປັນອັນໜັງສືມາເລີຍ ແຕ່ນີ້ເຂົາເຈົ້າແຍກເປັນຕາຕະລາງໃຫ້ ແລ້ວໃຫ້ເປັນຕົວລັບຕັ້ງວ່າຫ້າຕົວແມ່ນບໍ່? ໃຫ້ຕົວລັບມາຫ້າຕົວ ແຕ່ກໍບໍ່ມີບັນຫາ ຖ້າເຮົາເຂົ້າໃຈລະບົບມັນເນາະ. ຕົວນີ້ມັນຖັດຈາກຄຳຖາມທີ່ອອກລະດັບຊາດປີກາຍເນາະ ແຕ່ຕົວນີ້ເປັນຄຳຖາມທີ່ງາມເດ້ ໜ້າຮັກດີເນາະ. ແຕ່ອາຈານຢາກໃຫ້ພວກນ້ອງໄດ້ ເພາະວ່າຖ້າອຸນຫະພູມບໍ່ປ່ຽນແປງ ດັ່ງນັ້ນຄ່າ K1 ຈະເທົ່າກັບ K2 ສະເໝີ ແມ່ນບໍ່ວິມະລາ? ໂດຍ ແມ່ນ. ແລະເຮົາຊອກຫາຄ່າຂອງທີ່ໂຕກຳນົດເນາະ ໄດ້. ເຮົາຈະວາງເປັນ A ເປັນ B ຫຼືເປັນ X ເປັນ Y ສຸດແລ້ວແຕ່. ສິ່ງສຳຄັນກໍຄືອາຈານຢາກໃຫ້ພວກນ້ອງຄູນເລກຫານເລກໃຫ້ມັນເປະເນາະ. ຄຳຖາມມັນ ທີ່ຈິງຂໍ້ນີ້ຖ້າອອກນະ 1 ຄະແນນພັດທະນາ ຂໍ້ນີ້ນະ ໄດ້ 1 ຄະແນນເນາະ. ຄຳຖາມບໍ່ໄດ້ຍາກ. ອາຈານເຊື່ອໄດ້ວ່ານັກຮຽນທີ່ຮຽນອາຈານນະ ດຸ່ນດ່ຽງຄົງບໍ່ມີບັນຫາເນາະ ດຸ່ນດ່ຽງຄົງບໍ່ມີບັນຫາ. ບາດນີ້ຂໍ້ທີ 27 ຂໍ້ທີ 27 ນີ້ອາຈານໃຫ້ພວກນ້ອງລອງແກ້ເບິ່ງ. ອາຈານໃຫ້ເວລາ 5 ນາທີໃຫ້ໄດ້ຄຳຕອບ. ເລີ່ມ 5 ນາທີເດີ 5 ນາທີ. ເລີ່ມເລີຍທຸກຄົນ. ຜູ້ໃດໄດ້ຄຳຕອບແລ້ວບອກ. ຄິດໄລ່ຫຍັງກ່ອນເກດ? ເກດ ຄິດໄລ່ຫາຄ່າ K ຈ້າ ເພາະວ່າວຽກທີໜຶ່ງ K ອອກເທົ່າໃດ? ອອກສາມ. ໂອເຄ K ອອກສາມ. ແຕ່ນີ້ອາຈານຂໍຄິດໄລ່ລັດເລີຍ K1 ເທົ່າສາມ ແມ່ນບໍ່? K1 ເທົ່າສາມ ຫວັງວ່າທຸກຄົນຄົງຈະເຂົ້າໃຈນະ. ໃນນີ້ເລກສຳປະສິດຂອງເຮົາບໍ່ຕ້ອງສັງສາ ມັນເທົ່າໜຶ່ງກັນເບິດແມ່ນບໍ່? ແມ່ນນະ? ອັນນີ້ມັນງ່າຍແມ່ນຕົວະ? ຮັລໂຫຼ ແມ່ນບໍ່? ໃນນີ້ NO2 ໃນນີ້ອາຈານຈະຂຽນແບບທຳມະດານີ້ແຫຼະ ຈະໃຫ້ພວກນ້ອງໄປຄິດໄລ່ຕໍ່ເນາະ. ອາຈານຂຽນຕົວນີ້ໄວ້ ແລ້ວກໍໄດ້ເປັນ SO3 ແລ້ວກໍບວກໃຫ້ NO. ນະ ທີນີ້ດຸ່ນດ່ຽງເດີມເຮົາມີ S ຕົວນີ້ຢູ່ເທົ່າໃດ? ຮະ S ນີ້ຢູ່ເທົ່າໃດ? 0.8 ແມ່ນບໍ່ນ້ອງ? ແມ່ນນະ? ແມ່ນບໍ່? ອັນນີ້ມີຢູ່ 0.1 ແລ້ວອັນນີ້ມີເທົ່າໃດ? 0.6. ໂອ້ ອາຈານ ຫຼາຍວາງເລກຜິດ. ອ້າວ ເອົາດີໆ. ຫຼາຍວາງສະຫຼັບ 0.6 ກັບ 0.8. ໂຢ ສະພໍໄວຕົວະ. ເວລານີ້ອາຈານມີການລົບກວນແມ່ນບໍ່? ລົບກວນແມ່ນບໍ່ທຸກຄົນ? ແມ່ນນະ? ລົບກວນ ລົບກວນອາຈານໄປເຕີມຟາກໃດ? ຟາກຊ້າຍຫຼືຟາກຂວາ? ອາຈານເຕີມເບື້ອງຊ້າຍຫຼືເບື້ອງຂວາ ຮາຈິນດາ? ຮາຈິນດາເຕີມຟາກຊ້າຍຫຼືຟາກຂວານະ? ຟາກຊ້າຍ. ຟາກຊ້າຍ ໂອເຄ. ດຽວນີ້ອາຈານເຕີມຕົວນີ້ເນາະ. ໃນນີ້ອາຈານເຕີມໄປ 0.02 0.2 ເນາະ 0.2 ສະແດງວ່າອັນນີ້ມັນກໍຕ້ອງມີຄ່າເທົ່າເກົ່າແມ່ນບໍ່? 0.8 ຄືເກົ່າແມ່ນບໍ່ ຮາຈິນດາ? ຫັ້ນນະ ອັນນີ້ຈະກາຍເປັນ 0.3 ອັນນີ້ຈະກາຍເປັນ 0.6 ຄືເກົ່າ 0.4. ເວລານີ້ອາຈານບອກວ່າຈັ່ງໃດ? ອາຈານ. ໂດຍ. ແບບຄຳເວົ້າທີ່ວ່າ ເຕີມໃຫ້ເປັດ 0.2 ຫັ້ນ ບໍ່ແມ່ນ 0.2 ສ່ຳເກົ່າ. ອໍ ເຕີມເປັນ 0.2 ໃຫ້ເປັນ 0.2 ສະແດງວ່າ ຂໍອະໄພເນາະ ເຮົາສັງເກດ ໃນນີ້ຄຳເວົ້າ ມື້ກີ້ເກືອບລືມ ເກືອບເບິ່ງເວີຍເນາະ. ໃນນີ້ເພິ່ນວ່າ ຖ້າຕ້ອງການເພີ່ມປະລິມານຂອງ NO ໃຫ້ເປັນ 0.2 ແມ່ນບໍ່? ແມ່ນບໍ່? ສະແດງວ່າ T ພາດຸດ່ຽງມັນມີຄ່າເທົ່າໃດ? ເທົ່າກັບ 0.2 ເລີຍ. 0.2 ເລີຍ. ພາວະດຸ່ນດ່ຽງຂອງມັນເປັນ 0.2 ເນາະ. ເພີ່ມໃຫ້ເປັນ 0.2 ສະແດງວ່າ ເພີ່ມໃຫ້ເປັນ 0.2 ສະແດງວ່າມັນຈະມີຢູ່ເທົ່າໃດຕໍ່ໄປ? ພາວະດຸ່ນດ່ຽງຂອງຕົວນີ້ ແປັບໜຶ່ງເດີ ອາຈານເບິ່ງກ່ອນ ແປັບໜຶ່ງ. ໃນນີ້ KSP ກໍຄືການແຍກເກືອ ເຮົາຮູ້ ເຮົາຈະໄດ້ຢູ່ 1.44 ຄູນ 10 ກຳລັງລົບ 8 ເນາະ. ຕົວນີ້ເຮົາວາງທີ່ພາວະດຸ່ນດ່ຽງເລີຍ ຈະເປັນ x ກຳລັງສອງເລີຍ ເພາະວ່າຕົວນີ້ວາງເປັນ x ເປັນ x ກຳລັງສອງ ເຮົາຖອນ x ຕົວນີ້ເນາະ ເຮົາຈະໄດ້ໃສ່ຮາກຂັ້ນສອງໄປເລີຍ 1.44 ຄູນໃຫ້ 10 ກຳລັງລົບ 8 ເນາະ. ຕົວນີ້ເຮົາຖອນຄ່າຂອງ x ມາ ເມື່ອໄດ້ຄ່າຂອງ x ແລ້ວ ເຮົາໄປຊອກຫາຈຳນວນໂມນ ແລ້ວເອົາຈຳນວນໂມນຄູນມວນສານ ຈະໄດ້ຢູ່ເປັນກະລາມນັ້ນເອງ. ທຸກຄົນເຂົ້າໃຈຢູ່ບໍ່? ນາງວິມາລາເຂົ້າໃຈບໍ່? ວິມາລາ ໂດຍ ເຂົ້າໃຈ. ໂດຍ ຄິດໄລ່ຕົວນີ້ອອກມາ ເຮົາຈະໄດ້ຢູ່ເທົ່າໃດ? ເຮົາຈະໄດ້ຢູ່ 1.2 ເນາະ 1.2 ຄູນ 10 ກຳລັງລົບ 4 ໂອເຄ. ຫຼັງຈາກນັ້ນກໍໄປປ່ຽນເປັນຈຳນວນໂມນ ເພາະວ່າອັນນີ້ເປັນຄວາມເຂັ້ມຂຸ້ນເນາະ ໂມນຕໍ່ລິດ ແລ້ວກໍປ່ຽນເປັນຄວາມເຂັ້ມຂຸ້ນ ຕົວນີ້ຄວາມເຂັ້ມຂຸ້ນປ່ຽນເປັນຈຳນວນໂມນ ຫຼັງຈາກນັ້ນໄປຄູນໃຫ້ມວນສານໂມເລກຸນ ຈະໄດ້ເປັນມວນສານກຣາມ. ຂໍ້ນີ້ ຖ້າໃນກໍລະນີທີ່ເປັນການແຍກເກືອ ເຮົາຄິດໄລ່ການຂຽນຕ້ອງເປັນ KSP ເກດເປັນຄຳ ໂອເຄບໍ່? ໂດຍ ມີຜູ້ໃດຖາມບໍ່ ຂໍ້ທີ 30? ສຳລັບຂໍ້ທີ່ເມື່ອກີ້ອາຈານໄປເບິ່ງເງື່ອນໄຂໜ້ອຍໜຶ່ງກ່ອນເນາະ ໂອເຄບໍ່? ອາຈານ ໂດຍ KSP ຫັ້ນເປັນຫຍັງພາກຕັ້ງຕົ້ນຄືບໍ່ໄດ້ຫານໃສ່? ເພາະວ່າມັນເປັນພາວະແຂງ ເພາະວ່າມັນເປັນພາວະແຂງ. ໂດຍ ພາວະລະລາຍກັບແກັສແມ່ນໃຊ້ເນາະ ແຕ່ວ່າຖ້າເຫັນໂຈດລັກສະນະແມ່ນໃຊ້ KSP ແຕ່ຖ້າວ່າໃນກໍລະນີເປັນພາວະກາດທັງໝົດ ເຮົາໃຊ້ KP ກັບ KC ຊີ້ເນາະ. ອັນນີ້ແມ່ນກ່ຽວກັບແກັສເນາະ ຖືວ່າອາຈານຝາກຕົວນີ້ໜ້ອຍໜຶ່ງ ອາຈານໄປພິຈາລະນາສຳນວນຕົວນີ້ແລ້ວຈະໃຫ້ຄຳຕອບເນາະ. ມີຜູ້ໃດຢາກຖາມອີກບໍ່ ສຳລັບເງື່ອນໄຂພວກດຸ່ນດ່ຽງ? ອາຈານກະ ພວກນ້ອງກະຊິບໍ່ມີບັນຫາແລ້ວເນາະ. ອາຈານກະຊິສ້າງຄຳຖາມພິເສດເພື່ອຈະທົດສອບພວກນ້ອງອີກຄັ້ງໜຶ່ງເນາະ. ໂອເຄ ມີແຕ່ອາຈານຊິແນະນຳໃຫ້ແຕ່ລະຄົນແມ່ນໄປທວນຄືນເນາະ, ຈຸດໃດຍັງບໍ່ໄດ້ກໍຖາມຄືນເນາະ. ຄືຂໍ້ມື້ກີ້ແມ່ນອາຈານຈະຕ້ອງເບິ່ງສຳນວນອີກໜ້ອຍໜຶ່ງກ່ອນ. ສຳລັບມື້ນີ້ອາຈານກໍຊິແນະນຳພຽງເທົ່ານີ້ ອີກ 30 ນາທີ ດຽວອາຈານສົ່ງຄຳຖາມພິເສດໃຫ້ ໂອເຄ. ສຳລັບມື້ນີ້ຂໍລາໄປກ່ອນ ແລ້ວພົບກັນໃໝ່. ສະບາຍດີທຸກຄົນ ບາຍບາຍ.